ໃນວັນທີ 10 ກໍລະກົດ 2026 ພະແນກການເງິນນະຄອນຫຼວງວຽງຈັນ ໄດ້ຈັດພິທີປະກາດພະນັກງານລັດຖະກອນພັກການຮັບອຸດໜູນບຳນານ ປະຈຳງວດ 3 ປີ 2026 ໃຫ້ກຽດເປັນປະທານຮ່ວມຂອງທ່ານ ອຸບັນ ສຸພິດາ ຫົວໜ້າກົມຈັດຕັ້ງກະຊວງການເງິນ ແລະ ທ່ານປະລິນຍາເອກ ພູທອນ ແກ້ວດວງມະນີ ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ, ມີເລຂາຄະນະພັກຮາກຖານ, ກຳມະການຄະນະບໍລິຫານງານພັກ ແລະ ພະນັກງານຫຼັກແຫຼ່ງຂອງພະແນກການເງິນນະຄອນຫຼວງວຽງຈັນເຂົ້າຮ່ວມ. ໃນພິທີ ທ່ານ ວຽງຄຳ ຕັນທະລີ ຫົວໜ້າພະແນກນະໂຍບາຍ ແລະ ແຂ່ງຂັນຍ້ອງຍໍ ກົມຈັດຕັ້ງກະຊວງການເງິນ ໄດ້ຂຶ້ນຜ່ານຂໍ້ຕົກລົງຂອງທ່ານລັດຖະມົນຕີກະຊວງການເງິນ ວ່າດ້ວຍການອະນຸມັດໃຫ້ພະນັກງານລັດຖະກອນພັກການຮັບອຸດໜູນບຳນານຈຳນວນ 19 ທ່ານ, ເຊິ່ງປະກອບມີ ທ່ານ ວິລະວົງ ວົງພະຈັນ, ທ່ານ ເຄນສອນ ໄມມົງຍອຍ, ທ່ານ ຄຳປານ ໝື່ນສຸພົມ, ທ່ານ ບຸນທະວີ ວົງຄຳສຸກ, ທ່ານ ນາງ ຈັນທະມາລີ ກຸນລະວົງ, ທ່ານ ໜູຮັກ ພັກດີ, ທ່ານ ສີສະຫວາດ ອຸດົມລິດ, ທ່ານ ວິຊຽນ ວົງສຸວັນ, ທ່ານ ອະນຸສົງ ສາຍດາລາ, ທ່ານ ນາງ ຄຳແພງ ພົມມະຈັນ, ທ່ານ ນາງ ສີໃບພອນ ຫຼວງພານ, ທ່ານ ນາງ ກົງນາລີ ວົງໄຊ, ທ່ານ ບົວພັນ ຄຳມີ, ທ່ານ ສຸກກະເສີມ ພູມະໂນລາດ, ທ່ານ ນາງ ໄມທອງ ອິນສີລີ, ທ່ານ ນາງ ຈັນຫອມ ຢູ່ວັນນະສັກ, ທ່ານ ອຸດອນ ຈັນທະນົງສີ, ທ່ານ ຫຼ້າ ສີດາ ອິນທະວົງ ແລະ ທ່ານ ນາງ ແສງຈັນ ສີຫາປັນຍາ ເປັນກຽດມອບຂໍ້ຕົກລົງໃຫ້ພະນັກງານລັດຖະກອນທີ່ຮັບອຸດໜູນບຳນານດັ່ງກ່າວ ໂດຍທ່ານ ອຸບັນ ສຸພິດາ ຫົວໜ້າກົມຈັດຕັ້ງກະຊວງການເງິນ. ໃນຕອນທ້າຍຂອງພິທີ ທ່ານປະທານກອງປະຊຸມໄດ້ມີຄຳເຫັນ ແລະ ຊົມເຊີຍຕໍ່ຜົນງານທີ່ປະກອບສ່ວນໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະຜ່ານມາຂອງບັນດາພະນັກງານທີ່ໄດ້ຮັບອຸດໜູນບຳນານໃນຄັ້ງນີ້, ພ້ອມທັງໄດ້ເນັ້ນໜັກໃຫ້ຄະນະພັກ, ຄະນະນຳພະແນກການເງິນນະຄອນຫຼວງວຽງຈັນ ເອົາໃຈໃສ່ກວດກາຄືນຄວາມຮັບຜິດຊອບໃຫ້ສູງ, ປັບປຸງວິທີການນຳພາແບບແຜນວິທີເຮັດວຽກໃຫ້ດີຂຶ້ນກວ່າເກົ່າ ເພື່ອແກ້ໄຂບັນຫາທີ່ຍັງຄົງຄ້າງ, ວຽກງານອົງການຈັດຕັ້ງມະຫາຊົນ ຄຽງຄູ່ກັບການເຄື່ອນໄຫວວຽກງານວິຊາສະເພາະ, ສືບຕໍ່ເສີມຂະຫຍາຍມູນເຊື້ອອັນດີງາມ ແລະ ເພີ່ມທະວີຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ ແລະ ຈັດຕັ້ງປະຕິບັດວຽກງານວິຊາສະເພາະໃນຕໍ່ໜ້າໃຫ້ມີປະສິດທິຜົນສູງ ເພື່ອຮັບປະກັນໃຫ້ວຽກງານມີຜົນສຳເລັດຕາມຄາດໝາຍ.